ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ ຈະເລີ່ມລົງມືກໍ່ສ້າງໃນປີ 2026 ເຊິ່ງມີໄລຍະທາງໃນ ສປປ ລາວ ປະມານຢູ່ 452 ກິໂລແມັດ. ທ່ານ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ ແລະ ຜູ້ກໍ່ຕັ້ງບໍລິສັດ ປີໂຕ ເທຣດດິງ ລາວ ມະຫາຊົນ ໄດ້ໃຫ້ສຳພາດຕໍ່ສື່ມວນຊົນ ເນື່ອງໃນໂອກາດເຂົ້າຮ່ວມກອງປະຊຸມສົ່ງເສີມການລົງທຶນລະຫວ່າງລາວ ແລະ ຫວຽດນາມ ໃນວັນທີ 3 ທັນວາ 2025 ທີ່ຜ່ານມານີ້ວ່າ ໂຄງການກໍ່ສ້າງເສັ້ນທາງລົດໄຟລາວ-ຫວຽດນາມ ຈາກນະຄອນຫຼວງວຽງຈັນຫາທ່າເຮືອວຸງອານ ປະເທດຫວຽດນາມນັ້ນ ເປັນໂຄງການທີ່ສອດຄ່ອງກັບແນວທາງນະໂຍບາຍຂອງສອງພັກສອງລັດ ລາວ-ຫວຽດນາມ ວ່າດ້ວຍການຍົກສູງສາຍພົວພັນຮ່ວມມືທາງດ້ານເສດຖະກິດ, ການຄ້າ, ລວມໄປເຖິງການຂົນສົ່ງໂລຈິສຕິກ, ທັງເປັນໂຄງການຍຸດທະສາດວ່າດ້ວຍການຫັນປ່ຽນປະເທດລາວຈາກປະເທດທີ່ບໍ່ມີທາງອອກສູ່ທະເລ ກາຍເປັນປະເທດເຊື່ອມໂຍງ ແລະ ບໍລິການທາງຜ່ານ, ເຊື່ອມຈອດການຂົນສົ່ງການຄ້າ ແລະ ອື່ນໆ. ມາຮອດປັດຈຸບັນນີ້, ຝ່າຍລາວໄດ້ສຳເລັດການລະດົມທຶນ, ການສຳຫຼວດ, ການສຶກສາອອກແບບ ແລະ ການສຶກສາສິ່ງແວດລ້ອມແລ້ວ 90 ເປີເຊັນ, ເຊິ່ງຈະເລີ່ມລົງມືກໍ່ສ້າງໃນປີ 2026. ສ່ວນວ່າຝ່າຍຫວຽດນາມນັ້ນ ແມ່ນຢູ່ໃນຂັ້ນຕອນການສຶກສາທາງດ້ານເສດຖະກິດ ແລະ ການອອກແບບເບື້ອງຕົ້ນ, ຄາດວ່າຈະເລີ່ມລົງມືກໍ່ສ້າງໃນປີ 2027 ແລະ ຄາດວ່າຈະໃຫ້ສຳເລັດໃນປີ 2030 ເຊັ່ນດຽວກັນ. ສຳລັບການລົງທຶນສະເພາະນະຄອນຫຼວງວຽງຈັນຫາທ່າເຮືອວຸງອານ ແຂວງຮາຕິງ ຂອງ ສສ ຫວຽດນາມ ມີມູນຄ່າປະມານຢູ່ 6.6 ຕື້ໂດລາສະຫະລັດ. ໂຄງການນີ້ມີໄລຍະທາງທັງໝົດໃນປະເທດລາວປະມານຢູ່ 452 ກິໂລແມັດ, ແບ່ງອອກເປັນສອງເສັ້ນທາງດ້ວຍກັນ ຄື ເສັ້ນທາງທີ 1 ຈາກທ່າແຂກໄປຫາຊາຍແດນລາວ-ຫວຽດນາມ ມີຄວາມຍາວ 139.19 ກິໂລແມັດ. ເສັ້ນທາງທີ 2 ແຕ່ນະຄອນຫຼວງວຽງຈັນຫາທ່າແຂກ ແຂວງຄຳມ່ວນ ມີຄວາມຍາວປະມານຢູ່ 312.81 ກິໂລແມັດ. ສ່ວນວ່າຄວາມຍາວຂອງເສັ້ນທາງລົດໄຟເບື້ອງຫວຽດນາມນັ້ນ ແມ່ນມີຄວາມຍາວປະມານຢູ່ 119 ກິໂລແມັດ, ທ່ານຜູ້ຊົມ. ພາຍຫຼັງໂຄງການກໍ່ສ້າງເສັ້ນທາງລົດໄຟລາວ-ຫວຽດນາມສຳເລັດ ແລະ ເປີດໃຫ້ບໍລິການນັ້ນ ຈະຊ່ວຍອຳນວຍຄວາມສະດວກໃນດ້ານຕ່າງໆ ໃຫ້ແກ່ປະຊາຊົນຂອງສອງຊາດລາວ-ຫວຽດນາມ ໄປມາຫາສູ່ເຊິ່ງກັນແລະກັນໄດ້ຢ່າງສະດວກສະບາຍ ແລະ ວ່ອງໄວ, ປະຢັດເວລາ, ປອດໄພ, ທັງອຳນວຍຄວາມສະດວກໃຫ້ແກ່ການຂົນສົ່ງສິນຄ້າລະຫວ່າງລາວ-ຫວຽດນາມຕື່ມອີກ. ພ້ອມກັນນີ້, ເສັ້ນທາງລົດໄຟລາວ-ຫວຽດນາມ ຍັງຈະປະກອບສ່ວນຮັດແໜ້ນສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ໄດ້ຮັບການພັດທະນາ ແລະ ນັບມື້ນັບແໜ້ນແຟ້ນໝັ້ນຄົງຖນົງແກ່ນຂຶ້ນເລື້ອຍໆ. ສຳລັບໂຄງການກໍ່ສ້າງເສັ້ນທາງລົດໄຟລາວ-ຫວຽດນາມນັ້ນ, ຈຸດປະສົງບໍ່ໄດ້ຮັບໃຊ້ສະເພາະຕັ້ງແຕ່ສອງຊາດລາວ-ຫວຽດນາມເທົ່ານັ້ນ. ຈຸດປະສົງໂຄງການນີ້ກໍເພື່ອເຊື່ອມໂຍງເຊື່ອມຈອດກັບບັນດາປະເທດຕ່າງໆໃນອະນຸພາກພື້ນ, ໂດຍສະເພາະແມ່ນຈາກມາເລເຊຍ, ສິງກະໂປ ແລະ ປະເທດໄທເປັນຕົ້ນ, ກໍແມ່ນສາມາດເຊື່ອມຈອດກັບເສັ້ນທາງລົດໄຟດັ່ງກ່າວນີ້ໄດ້ ເພື່ອອອກໄປທ່າເຮືອວຸງອານທີ່ ສສ ຫວຽດນາມ, ເຊິ່ງປະເທດລາວຂອງພວກເຮົາຖືຫຸ້ນ 60 ເປີເຊັນ. ສຳລັບຂະໜາດ ຫຼືວ່າສະເປັກຂອງເສັ້ນທາງລົດໄຟລາວ-ຫວຽດນາມນັ້ນ, ຄວາມກວ້າງຂອງລາງມີຂະໜາດເທົ່າກັບ 1.435 ຊັງຕີແມັດ, ສາມາດແລ່ນດ້ວຍຄວາມໄວປະມານຢູ່ 150 ກິໂລແມັດ ແລະ ຄາດວ່າຈະສາມາດຮອງຮັບຄວາມໄວເຖິງ 300 ກິໂລແມັດໄດ້ໃນອະນາຄົດ, ເພາະຂະໜາດຂອງລາງນັ້ນມີຂະໜາດເທົ່າກັບລາງລົດໄຟລາວ-ຈີນ ແລະ ເທົ່າກັບຂະໜາດຂອງລາງລົດໄຟຄວາມໄວສູງຫວຽດນາມ ທີ່ຈະເລີ່ມກໍ່ສ້າງແຕ່ຮ່າໂນ້ຍຫາໂຮຈິມິນ, ນັ້ນກໍຄື 1.435 ຊັງຕີແມັດນັ້ນເອງ, ທ່ານຜູ້ຊົມ. ນອກຈາກນັ້ນ, ຂ້າພະເຈົ້າເອງກໍເຊື່ອແນ່ວ່າ ທາງພາກສ່ວນທີ່ກ່ຽວຂ້ອງ ກໍຄືລັດຖະບານລາວນັ້ນ ຈະພະຍາຍາມຂຸ້ນຂ້ຽວສືບຕໍ່ກໍ່ສ້າງເສັ້ນທາງລົດໄຟແຕ່ແຂວງຄຳມ່ວນລົງໄປຫາປາກເຊ ຫຼືວ່າລົງໄປຫາແຂວງຈຳປາສັກໃນໄລຍະອັນໃກ້ນີ້ຢ່າງແນ່ນອນ. ເພາະແຂວງຈຳປາສັກ ແລະ ແຂວງສະຫວັນນະເຂດນັ້ນ ກໍເປັນອີກແຂວງໜຶ່ງທີ່ມີທ່າແຮງບົ່ມຊ້ອນທາງດ້ານການທ່ອງທ່ຽວ ແລະ ກໍດ້ານການລົງທຶນ. ຖ້າຫາກວ່າໂຄງການເສັ້ນທາງລົດໄຟຫາກຟາດຜ່ານສອງແຂວງນີ້, ຂ້າພະເຈົ້າເຊື່ອແນ່ວ່າຈະເຮັດໃຫ້ບັນຍາກາດການລົງທຶນ, ການທ່ອງທ່ຽວ, ການເດີນທາງໄປມາຫາສູ່ລະຫວ່າງພາກເໜືອກັບພາກໃຕ້ ມີບັນຍາກາດຄຶກຄື້ນຂຶ້ນມາຢ່າງແນ່ນອນ, ທ່ານຜູ້ຊົມ, ໂດຍສະເພາະແມ່ນພາກການທ່ອງທ່ຽວນັ້ນ. ເພາະວ່າແຂວງຈຳປາສັກນັ້ນກໍເປັນອີກແຂວງໜຶ່ງທີ່ມີສະຖານທີ່ທ່ອງທ່ຽວທາງດ້ານທຳມະຊາດອັນສວຍສົດງົດງາມ, ສາມາດດຶງດູດເອົານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາທ່ຽວຊົມໃນແຂວງຈຳປາສັກນັ້ນ ປີໜຶ່ງໄດ້ຫຼາຍແສນຄົນສົມຄວນ, ທ່ານຜູ້ຊົມ. ເພາະສະນັ້ນ, ຖ້າຫາກວ່າມີເສັ້ນທາງລົດໄຟຈາກນະຄອນຫຼວງວຽງຈັນເຊື່ອມຈອດໄປຮອດແຂວງຈຳປາສັກແລ້ວ, ກໍຈະຊ່ວຍກະຕຸ້ນບັນຍາກາດການທ່ອງທ່ຽວ, ບັນຍາກາດການເດີນທາງໃນພາກກາງ, ພາກໃຕ້ໄດ້ຢ່າງແນ່ນອນທ່ານຜູ້ຊົມ. ສະບາຍດີ.